ແຕ່ໄປຈັບມືການຄ້ານີ້ ເຂົາກໍຍັງຈັບຕາຢູ່ແລ້ວ. ເຂົາໃຫ້ເຈົ້າເຮັດ ແຕ່ວ່າມີຂອບເຂດ. ມີຂອບເຂດໄດ໋ ສະບາຍດີອາມິໂກ. ການາດານີ້ຄວາມໝັ້ນຄົງ ໜ່ວຍຄວາມໝັ້ນຄົງຂອງເຂົານະ ມີຂອບເຂດວ່າເຈົ້າໄປຈັບໄດ້ຂັ້ນໃດ ເຈົ້າຂາຍໄດ້ຂັ້ນໃດ ເຈົ້າໄປຂາຍໝາກ ຂາຍອັນນັ້ນນະ ກາໂດລາ ຂາຍອັນນັ້ນນະ ຜົນລະປູກ ຜົນລະພືດ ນ້ຳມັນພືດ ຂາຍໝາກສາລີ ຂາຍເຂົ້າບະເລ ຂາຍຫຍັງກໍຕາມ ເຈົ້າເອົາງານໄປພຸ້ນ ແລ້ວຖ້າເຈົ້າເອົາເທັກໂນໂລຢີໄປ ແມ່ນອົດຊຽວໄວ້ຍັງໄດ້ລຸງ. ນີ້ ໃຫ້ເຂົ້າໃຈຈັ່ງຊັ້ນເດີ ຢ່າເຂົ້າໃຈຜິດພວກການາດາເດີ. ອາເມລິກາບໍ່ຊື້ ອາເມລິກາບໍ່ຊື້ເຂົ້າການາດາ ໃຫ້ເຂົາຂາຍໃຫ້ໃຜ? ເຂົາຕ້ອງຂາຍຄົນທີ່ຊື້ ເຫັນບໍ່? ຂາຍຄົນທີ່ຊື້ ຄົນທີ່ຊື້ກໍແມ່ນຈີນ ເພາະຈີນມັນອຶດເດ້. ຈີນມັນຊື້ຈາກອາເມລິກາບໍ່ໄດ້ ມັນຜິດກັບອາເມລິກາ ມັນກໍຫາຊື້ບ່ອນອື່ນ. ອັນນີ້ເປັນແນວນັ້ນ. ນ້ຳມັນຄືກັນ. ນາຍົກການາດາຍັງຈັບມືດ້ານການທະຫານກັບຢູໂຣບ. ຖືກຕ້ອງ ອັນນັ້ນມັນຢູ່ຕັ້ງແຕ່ໃດແລ້ວ ອັນນັ້ນນະ ເພາະການາດາໄປ ແລ້ວລຸງໂພຕ້ອງອ່ານການເມືອງເດ້ ກໍລຸງກໍເວົ້າ ຫຼານກໍເວົ້າແຕ່ດົນເດ້ລຸງ. ດຽວຊິອະທິບາຍລຸງໂພກັນເດີ. ການາດາໄປຕາຍ ຫຼານເວົ້າມາແຕ່ສົງຄາມໂລກຄັ້ງທີ 2 ການາດາປົກປ້ອງຢູໂຣບຫັ້ນນະ ຮ່ວມມືກັບອາເມລິກາກັບອັງກິດໄປປົກປ້ອງຢູໂຣບ. ຖາມວ່າເສິກຢູໂຣບ ຄົນການາດາຕາຍບໍ່ ຄັນເຂົາບໍ່ໄປ? ເຂົາໄປຕາຍແທນຢູໂຣບເພື່ອເສລີພາບຂອງຄົນຢູໂຣບ. ແຕ່ຄົນຢູໂຣບນັ້ນຮູ້ວ່າບຸນຄຸນຂອງຄົນການາດາ ແລະ ອາເມລິການີ້ ອາດຈະຮູ້ຍາກເດ້ ອາດຈະຮູ້ນ້ອຍເດ້ດຽວນີ້ນະ ທີ່ກຳລັງເຮັດຢູ່ນີ້ນະ ກຳລັງໃຊ້ AI ໃຊ້ OI ໃຊ້ສົງຄາມ OI ໃຊ້ສົງຄາມຈິດຕະສາດ ໃຊ້ສົງຄາມໂຄສະນານີ້ນະ ຄົນຢູໂຣບເກືອບຈະເນລະຄຸນພຸ້ນໃດ໋. ຟັງຄັກໆເດີ ຢ່າເສຍໃຈທີ່ເວົ້າໄປນີ້ນະ ຢ່າເສຍໃຈ. ດັ່ງນັ້ນ ຄົນການາດາເຂົາໄປຕາຍແທນ ເຂົາໄປຕາຍແທນຄົນຝຣັ່ງເສດ ຄົນອັງກິດຫັ້ນນະ ແສນກວ່າຄົນ. ຄົນໃນເມືອງຂອງຂ້າພະເຈົ້າ ແຂວງນີ້ ບ້ານທີ່ຂ້າພະເຈົ້າຢູ່ນີ້ນະ ມັນບ້ານທະຫານເກົ່າເດ້ນີ້ ບ້ານຫຼັງນີ້ນະ ທີ່ຂ້າພະເຈົ້າມາຊື້ແລ້ວເຣໂນເວດເອົານີ້ນະ ເປັນບ້ານທະຫານສົງຄາມໂລກຄັ້ງທີ 2 ທີ່ໄປລົບໃນຝຣັ່ງເສດນະເດ້ ເຫັນບໍ່? ດັ່ງນັ້ນພີ່ນ້ອງ ຈັບມືຢູໂຣບນັ້ນ ເຂົາຈັບບາງສ່ວນ. ຖາມວ່າຖ້າເກີດເສິກການາດາ ອາເມລິກາກັບການາດາຕີກັນນີ້ນະ ຢູໂຣບຊິມາຊ່ອຍບໍ່? ບໍ່ມີທາງ ບໍ່ມີທາງ. ການາດາເຂົາກໍບໍ່ຕີກັນກັບອາເມລິກາເດັດຂາດ. ເຂົາໄປຈັບຢູໂຣບເປັນຫຍັງ? ການາດາໄປຂາຍແກັສ ໄປຂາຍເຂົ້າ ໄປຂາຍນ້ຳມັນ ແກັສ ແກັສຊີຟີນະ ໄປຈາກການາດານະ. ການາດາມີນ້ຳມັນຫຼາຍ ມີແກັສຫຼາຍ ມີທຸກສິ່ງທຸກຢ່າງຫຼາຍທີ່ສຸດໃນການາດາ. ນ້ຳກໍຫຼາຍ ນ້ຳສະອາດນີ້ການາດາມີຫຼາຍກວ່າທົ່ວໝູ່ໃນໂລກນີ້ລຸງ ຫຼາຍກວ່າເບິດໃນໂລກນີ້ນະ ນ້ຳສະອາດຫັ້ນນະ. ລຸງຊິເຊື່ອຫຼືບໍ່ເຊື່ອກໍແລ້ວແຕ່. ອາເມລິການີ້ຂໍຊື້ນ້ຳນຳການາດາ ຂໍຊື້ໄຟນຳການາດາລຸງ. ເຊື່ອກໍເຊື່ອ ບໍ່ເຊື່ອກໍແລ້ວ. ນີ້ແຫຼະ ສົງຄາມໂຄສະນາຊວນເຊື່ອນັ້ນ ຄົນໃນຢູໂຣບນະບໍ່ເປັນຕົນເອງແລ້ວດຽວນີ້ ແປວ່າຫວືຫວາແລ້ວ. ສຸດທ້າຍຕິດກັບດັກຕົວເອງ. ຢູໂຣບກຳລັງຕິດກັບດັກຕົວເອງໃນປັດຈຸບັນນີ້ນະ. ຝຣັ່ງເປົ່າ ເປົ່າເຢຍລະມັນ ເປົ່າອັງກິດ ເປົ່ານັ້ນເປົ່ານີ້ ເປົ່າເລື່ອງເກາະ. ທີ່ຈິງເລື່ອງເກາະຫັ້ນນະ ມັນບໍ່ໄດ້ເປັນເລື່ອງປາກເລື່ອງທ້ອງຂອງຄົນຝຣັ່ງເສດຈັກດີ້ ເກາະກຣີນແລນນັ້ນນະ ບໍ່ມີ. ປະເທດນໍເວ ປະເທດແດນມາກ ເຂົາເປັນພັນທະມິດກັບອາເມລິກາ. ເຂົາຊິຜິດກໍເລື່ອງຂອງເຂົາ ເຂົາຊິຖືກເລື່ອງຂອງເຂົາ ໃຫ້ເຂົາເວົ້າກັນ ໃຫ້ເຂົາເຈລະຈາກັນ. ຢູໂຣບຢ່າໄປແຊກແຊງ. ອັນນີ້ມາກຣົງປະກາດເອົາທະຫານຍິບມືດຽວ ສົ່ງໄປເກາະກຣີນແລນ ຊິຕ້ານອາເມລິການີ້ ທະຫານສາມຄົນ ສີ່ຄົນ 15 ຄົນ. ອາເມລິກາໄປເປັນໝື່ນເປັນແສນ. ເຂົາຊິໄປຕໍ່ຕ້ານຣັດເຊຍ ເຂົາຊິໄປຕໍ່ຕ້ານຈີນພຸ້ນ. ແຕ່ເຂົາຫຼອກ ອາເມລິການີ້ຫຼອກຢູໂຣບເດ້ ຫຼອກເພື່ອຊິເອົາທະຫານອອກມາໄດ້ນີ້ນະ. ເປັນວິທີຍົວະ ລຸງໂພ ແມ່ນເຂົາຍົວະ ເຂົາຍົວະເພື່ອເຂົາຊິຖອນທະຫານອອກຈາກຢູໂຣບ ລຸງໂພ ເພື່ອຊິປະຢັດງົບປະມານ ບັດເຈັດ. ຜູ້ໃດຮູ້ຈັກບັດເຈັດບໍ່? ເພື່ອເຂົາຊິປະຢັດງົບປະມານທີ່ໄປຈ່າຍ ໄປດູແລເບິ່ງແຍງຢູໂຣບຫັ້ນນະ. ໃຫ້ຢູໂຣບຈ່າຍເງິນເອງ ຢ່າຕວດມັນ. ມັນເກັ່ງ ມັນເກັ່ງໃຫ້ມັນເຮັດເອງ. ໄປລວມທະຫານໄດ້ 100,000 ກໍມັງເດີມັງຂອງຢູໂຣບ ຝຣັ່ງເສດເປັນຫົວໜ້າກໍມັງເດີມັງກັບເຢຍລະມັນ. ຫາກະຕື່ນ ຢູໂຣບຊິໄປລົບກັບຣັດເຊຍ? ຖາມແດ່ ເຮັດສົງຄາມຢູໂຣບລົບກັບຣັດເຊຍ ຖ້າບໍ່ມີອາເມລິການັ້ນນະ ບັກໂປຕີນຫົວຍາມໆ. ໃນອັນນີ້ແຫຼະລັກຫຼວງພາງ ຖືກຕ້ອງ. ໂປຕີນອາດຈະເງິນໃຫ້ທຣຳແລ້ວນະ ເອົາ ຖອຍອອກຈາກຢູໂຣບ ຂ້ອຍຊິຈັດການຢູໂຣບ. ບໍ່ໄດ້ເຮັດຫຍັງ ບໍ່ໄດ້ໄປຕີເສິກ ແຕ່ເຮັດໃຫ້ຢູໂຣບປະສາດ ເຮັດໃຫ້ຢູໂຣບປະສາດຫຼອນ ປະສາດຫຼອນຕອນນີ້ນະ ເຫັນບໍ່? ໂປແລນ ເຢຍລະມັນ ປະສາດຫຼອນເບິດແລ້ວດຽວນີ້ນະ. ແລ້ວເຮັດຫຍັງ? ແລ້ວເຮັດຫຍັງພີ່ນ້ອງ? ໝາຍຄວາມວ່າ ຖ້າເອົາຈິງໆ ກໍບໍ່ສູ້ເຢຍລະມັນດອກ. ຣັດເຊຍບໍ່ສູ້ເຢຍລະມັນ ຄັນເອົາຈິງໆນະ ບໍ່ສູ້ ເພາະເຢຍລະມັນພ້ອມແລ້ວຕອນນີ້ນະ ເສດຖະກິດກໍມີ ແມ່ນຫຍັງກໍມີ ແຕ່ຝຣັ່ງເສດນີ້ມີນິວເຄລຍ ເຢຍລະມັນກໍຕ້ອງການນິວເຄລຍຈາກຝຣັ່ງເສດ ເຫັນບໍ່? ແຕ່ຄົນຢູໂຣບ ເພື່ອທີ່ເກັບທະຫານໄດ້ເປັນຫຼາຍແສນຫຼາຍລ້ານ ຕໍ່ສູ້ກັບຣັດເຊຍນະ ຕໍ່ສູ້ກັບຈີນຫັ້ນນະ ບໍ່ງ່າຍເດ້. ເພາະວ່າຄັນເຮັດສົງຄາມໃຫຍ່ນີ້ນະ ຣັດເຊຍນີ້ມັນຕ້ອງມີໝູ່ເດ້ ຈີນກໍຕ້ອງລວມມັນອີກ ຈີນຕ້ອງຢາກຍຶດຢູໂຣບເດ້ ຢູ່ເບື້ອງຫຼັງຣັດເຊຍເດ້ ຈີນນີ້ນະ. ເກມພິກເດ້ບາດນີ້ ເກມພິກເດ້ ເຫັນບໍ່? ເພາະຢູໂຣບຜິດພາດໝາກເດີນເດ້ ເດີນໝາກຜິດ ໄປຜິດກັນກັບອາເມລິກາເລື່ອງເກາະກຣີນແລນ ພີ່ນ້ອງ ໂດຍບໍ່ໄດ້ມີຫຍັງໃນຫັ້ນນະ ທະຫານກໍບໍ່ມີ ຄົນກໍບໍ່ມີ ນ້ຳແຂງນະ. ອັງກິດ ພວກເຈົ້າເຊື່ອວ່າອັງກິດຊິຕີອາເມລິກາວະ? ມີໃຜເຊື່ອຈັກຄົນວ່າອັງກິດຊິມາຕີກັບອາເມລິກາ? ມີໃຜເຊື່ອແດ່? ມີບໍ່? ອັງກິດ ເຂົາອອກຈາກຢູໂຣບ. ອັງກິດເປັນໂຕໜຶ່ງທີ່ຫຼອກຢູໂຣບ. ອັງກິດເຂົາອອກຈາກຢູໂຣບໄປແລ້ວ. ເຂົາຢູ່ກັບອາເມລິກາ ອັງກິດນັ້ນນະ. ເຂົາເຊັນກັນແຕ່ໃດມາ ເຂົາເປັນພາດເນີ ແຕ່ເຂົາທຳທ່າເພື່ອໃຫ້ຢູໂຣບນີ້ແຕກກັນເອງ. ມັນເປັນໝາກທີ່ອັງກິດຫຼິ້ນ ທຳທ່າວ່າເຂົ້າຂ້າງຢູໂຣບ. ໃນໂລກນີ້ອາເມລິກາກັບອັງກິດເຂົາໄປນຳດຽວກັນ. ການາດາດ້ວຍ ດ້ານການທະຫານ ດ້ານການເມືອງ ການາດາດ້ວຍ ແຕ່ວ່າການາດາເປັນເອກະລາດ. ມີບາງຄັ້ງກໍເອົານຳ ມີບາງຄັ້ງກໍບໍ່ເອົານຳ. ສົງຄາມອີຣັກ ການາດາໄປຢູ່ ແຕ່ບໍ່ເອົານຳ. ເຫັນບໍ່? ການາດາບໍ່ເອົານຳເດ້ ສົງຄາມອີຣັກເດ້. ເພາະວ່າການາດາບອກວ່າ ຂ້ອຍບໍ່ມີເຮືອ ຂ້ອຍບໍ່ມີລົດ ຂົນທະຫານໄປບໍ່ໄດ້ ຂ້ອຍບໍ່ມີເງິນ. ດັ່ງນັ້ນ ຢູໂຣບຕິດກັບດັກໂຕເອງ ຍ້ອນຄວາມຄິດອັງຕີອາເມລິກັນ. ຂໍສອນພວກຕຳລາໃຫຍ່ເດີ ພວກຕຳລາໃຫຍ່ທັງຫຼາຍ, ຕຳລາພິໄຊສົງຄາມ ອັນນັ້ນເຂົາຮ້ອງເລື່ອງເອີໂຣເປແອນຫັ້ນນະ, ອັງຕີອາເມລິກັນນະ, ມັນມີມາຕັ້ງແຕ່ນານແລ້ວ, ອິດສາຫັ້ນນະ. Yes Brexit. ເຂົາອອກຈາກເບຣັກຊິດ ເຂົາອອກແລ້ວ. ແນ່ນອນແລ້ວ ອົດສະຕຣາລີຍາກໍໄປນຳອາເມລິກາ, ຍີ່ປຸ່ນອາເມລິກາ, ເກົາຫຼີໃຕ້ໄປນຳອາເມລິກາເບິດ, ໄປນຳອາເມລິກາເບິດແລ້ວຕອນນີ້ນະ. ແຕ່ເປັນຫຍັງ ຕາທຳລາວຫຼິ້ນການເມືອງແບບນີ້? ລາວຫຼິ້ນການເມືອງ ເຂົາຮ້ອງວ່າ ເປັນກໍເປັນເດ້ ແຕ່ເຂົາເປັນພັນທະມິດກັນເດ້ລຸງ. ປ່ອຍເຂົາຜິດກັນຕົວະ ຄັນເຂົາຢາກຜິດກັນ ເຂົາຢາກຕີກັນກໍເຂົາຕີກັນຕົວະ ມັນໄປເດືອດຮ້ອນຫຍັງຝຣັ່ງ? ເຂົາຢາກແຍ່ງກັນເຂົາກໍແຍ່ງ ເຂົາຢາກຊື້ກໍຊື້ ເຂົາຢາກຂາຍກໍຂາຍ ເຂົາເປັນເອກະລາດລຸງ. ຄົນຝຣັ່ງເສຍຫົວຫຍັງວະ? ທະຫານຢິບມືດຽວຊິໄປເຮັດສົງຄາມໂລກໄດ້ຊັ້ນບໍ? ຫຼິ້ນເກມປ່ວນໂລກຖືກຕ້ອງ. ຖາມວ່າເກມນີ້ໃຜແພ້ໃຜຊະນະ? ໃຜແພ້ໃຜຊະນະ? ບໍ່ແມ່ນຢູໂຣບຊະນະໃດ໋ ຕ້ອງເດືອດຮ້ອນ ມີທະຫານ 100,000 ໄປຝຶກຊ້ອມໃຫ້ຣັດເຊຍຫົວຂວັນ. ທະຫານ 100,000 ເຂົ້າແນວລົບນະ ທະຫານ 100,000 ເຂົ້າແນວລົບ ກຸ້ມໄດ້ 1 ເດືອນບໍ່? 100,000 ນະ ຣັດເຊຍຕ້ອງຕາຍໄປເດືອນໜຶ່ງ 30,000 ເດ້ 30,000 ຄົນນີ້ຕາຍໄປເດືອນໜຶ່ງນະ. ຫາຍະນະໃດ໋ ອັນນີ້ໃດ໋. ດັ່ງນັ້ນຝຣັ່ງເສດນີ້ ຂ້າພະເຈົ້າວ່າມາກຣົງເດີນໝາກຜິດແລ້ວ. ຖາມວ່າຄົນຝຣັ່ງເສດເອົານຳບໍ່? ເຮັດສົງຄາມຄົນຝຣັ່ງເສດເອົານຳບໍ່? ຂ້າພະເຈົ້າໄປເບິ່ງຊົງດາຊະ ບໍ່ມີ. ມາກຣົງເດີນໝາກຜິດ ຕອນໜຶ່ງຖືກແລ້ວ ຂ້າພະເຈົ້າໄປນຳ. ຕອນຊ່ວຍຢູເຄຣນ ລວມໂຕຊ່ວຍຢູເຄຣນຖືກ ແຕ່ມາຫຼິ້ນຕອນເອົາກຣີນແລນນີ້ຂຶ້ນມາໜັກ ປຸກລະດົມໜັກນີ້ນະ. ທ້າວທຳລາວບໍ່ໄປຂ້າຄົນກຣີນແລນດອກ ລຸງໂພ. ຄົນກຣີນແລນນະ ອາເມລິກາມາກໍບໍ່ຕາຍ ຜູ້ໃດມາກໍບໍ່ຕາຍ ເຂົາບໍ່ຕາຍ ເຂົາຢູ່ໃນຄວັນໂລກເໜືອ. ອາເມລິກາມາເຂົາກໍໄດ້ກິນ ແດນມາກມາເຂົາກໍໄດ້ກິນ. ເຂົາເປັນພັນທະມິດກັນ ແດນມາກກັບອາເມລິກາເປັນພັນທະມິດຮ່ວມລົບກັນມາແຕ່ໃດ. ຖ້າເຂົາຢາກຜິດກໍຍ້ອນອີນາຍນາຍົກອັນນີ້ຢາກຜິດ. ຄັນສະຫຼາດກໍ ທຳຢາກມາ ຂ້ອຍກໍເຈລະຈາ ຂ້ອຍກໍຮ່ວມມືກັບເຈົ້າ ເຈົ້າຢາກພັດທະນາ ຂ້ອຍກໍຂຸດກັບເຈົ້າ ເປັນພາດເນີຫັ້ນນະ. ຈີນຍັງເອົາຕົວບໍ່ລອດ ແຕ່ວ່າມັນກໍຕ້ອງຊຸກຣັດເຊຍເຮັດໃດ໋. ເຈົ້າຢ່າລືມໃດ໋ ຈີນນີ້ມັນຢາກໄດ້ຫຍັງ? ມັນຢາກໄດ້ຊີເບເຣຍ ມັນຢາກໄດ້ດິນແດນຈີນຂະຫຍາຍໄປ. ດຽວນີ້ມັນເອົາຄົນໄປແລ້ວ ມັນໃຫ້ຣັດເຊຍເຮັດສົງຄາມ ແຕ່ມັນເອົາດິນຈີນ ຈີນເອົາດິນຄືນ. ມັນເອົາຕົວບໍ່ລອດຈິງ ແຕ່ວ່າຈີນມັນກໍຄືມັນເອົາດິນລາວຄູ່ມື້ນີ້ແຫຼະ ມັນເອົາຕົວບໍ່ລອດ ແຕ່ມັນຢຽບຫົວເຈົ້າໄດ້ລະ. ເຈົ້າໄປຄິດແນວນັ້ນໃດ໋. ເຈົ້າຢ່າໄປຄິດແນວນັ້ນໃດ໋. ບໍ່ແມ່ນຫຼິ້ນເກມ ຝຣັ່ງກຳລັງປຸກລະດົມແນວນັ້ນອີ່ຫຼີ. ສະຖານີທຸກຊ່ອງແບບນັ້ນ ນັກຊ່ຽວຊານຂອງຝຣັ່ງເສດທຸກຄົນ ຂ້າພະເຈົ້າຟັງຮອດປາກ ຮອດສົບ ຮອດໃຈ ຮອດທຸກແບບ ຂ້າພະເຈົ້າອ່ານຮອດສົບພຸ້ນນະ. ຖືກຕ້ອງ ມາກຣົງຫາແສງ ຫາສຽງ ຫາແຊນ ເອົາຕົວເອງລອດ ຖືກ. ຄົນຝຣັ່ງເສດບໍ່ພ້ອມຈະຕາຍໃນສົງຄາມ ເຊື່ອນີ້. ຊິທ້າກະທ້າ ຊິທຳກະທຳ ບໍ່ກ້າຊິໄປຕາຍໃນສົງຄາມ. ແຕ່ມາກຣົງຫຼິ້ນໝາກນີ້ມັນໂອເວີແລ້ວນະ. ສະໄໝ ອັນພວກອັງຕີ ລຸງໂພກໍຄືຊິແມ່ນອັງຕີທຳເນາະ ແຕ່ຫຼານບໍ່ໄດ້ໄລ່ທຳເດ້ ບໍ່ໄດ້ໄລ່ເປັນບຸກຄົນໃນທຳ ຫຼືວ່າເດໂມແຄຣັດ same policy ລຸງ. ເຖິງວ່າຈະລີລາຕ່າງກັນ ແຕ່ວ່າອາເມລິກາຄືອາເມລິກາ first ຄືກັນ ແຕ່ລີລາຕ່າງກັນເສີຍໆ. ຍົກເລີກການຢ້ຽມຢາມ. ເຈົ້າຫຼິ້ນເທົ່າໃດກໍຍິ່ງຫຼິ້ນໜັກແຫຼະ. ອັນແດນມາກ ນາຍົກຄົນນີ້ເຈົ້າໜ້ອຍກໍໄປ ນາຍົກຄົນໃໝ່ມາເຂົາກໍເຂົ້າກັນ. ລຸງ ການເມືອງບໍ່ມີມິດແທ້ ແລະ ສັດຕູຖາວອນນະລຸງ ເຊື່ອນີ້ນະ. ຖ້າສົມມຸດເປັນສັດຕູກັບອາເມລິກາ ຈະມີຄວາມສຸກບໍ່? ຖ້າເປັນມິດກັບອາເມລິກາ ຂາຍເຄື່ອງກໍໄດ້ຂາຍ ໝັ້ນຄົງກໍໝັ້ນຄົງ. ເຈົ້າຢາກຂຸດ ຂ້ອຍໃຫ້ເຈົ້າຂຸດ, ເຈົ້າຢາກໄດ້ ຂ້ອຍໃຫ້ເຈົ້າໄດ້, ຂ້ອຍເຊັນກັບເຈົ້າ. ແຕ່ວ່າພາສີຫັ້ນ ມັນບັນຫາເປັນຫຍັງກໍຈັ່ງເປັນແບບນີ້? ໄປຍຶດດິນໄວ້ຢູ່ບ່ອນປູ້ນ ບ່ອນ